ຍາມໜາວຊິມາແລ້ວ ມີສະຖານທີ່ໜຶ່ງທີ່ເໝາະກັບການພັກຜ່ອນໃນຍາມໜາວ ມາແນະນຳ. ປີກ່ອນໄດ້ໄປຕັ້ງແຄມເຄົາດາວກັບໝູ່ຢູ່ຕ່າງເມືອງໃນແຂວງຄຳມ່ວນ. ເປັນເມືອງທີ່ຕັ້ງຢູ່ເທິງພູ ຫ່າງຈາກທ່າແຂກປະມານ 2-3 ຊົ່ວໂມງ. ເມືອງນີ້ມີອ່າງນ້ຳຢູ່ເທິງໆອີກ ແລະກະເມືອງນີ້ມີເຂື່ອນ ຊື່ວ່າເຂື່ອນນ້ຳເທີນ 2. ເມືອງນີ້ຊື່ນາກາຍ. ໂລເຄຊັນມັນອາດຈະບໍ່ໄດ້ເປະ 100% ເນາະ, ພໍດີໂລເຄຊັນໂຕນີ້ມັນມີຮູບຫຼາຍ ກະເລີຍກົດເຂົ້າມາໃຫ້ເບິ່ງ. ເຊິ່ງໂລເຄຊັນມັນຕັ້ງໃກ້ໆແຄມນ້ຳນະ. ໂຕຮູບທີ່ຢູ່ຂວາມືທາງເທິງສຸດແມ່ນເປັນບ້ານພັກນະ. ບ້ານພັກໂຕນີ້ເຂົາເຈົ້າມີບໍລິການໃຫ້ເຊົ່າເຕັນ, ເຊິ່ງໃນເຕັນກະ ຄັນເຊົ່າລາຄາດີໆແດ່ ກະຊິມີຜ້າຫົ່ມ ແລ້ວກະມີຜ້າປູບ່ອນນອນດີດັກຄັກແນ່. ເມືອງນີ້ສ່ວນໃຫຍ່ນັກທ່ອງທ່ຽວຕ່າງປະເທດນິຍົມໄປທ່ອງທ່ຽວກັນ. ຄົນລາວສ່ວນໜ້ອຍຊິໄປ, ຄືຕອນເຄົາດາວປີກາຍນີ້ກະມີສອງສາມກຸ່ມ. ແລ້ວກະເມືອງນີ້ມີທາງຊອດໄປຖ້ຳກອງລໍ ແລ້ວກະມີທາງຊອດໄປຫຼັກ 20 ແລ້ວກະມີທາງຊອດໄປຫວຽດນາມ ປະມານນີ້ແຫຼະ. ຄັນຈື່ບໍ່ຜິດ, ແຕ່ຄັນຈື່ຜິດກະຂໍໂທດຫຼາຍໆ. ແລະກະນອກຈາກອ່າງນ້ຳກະຍັງມີພວກນ້ຳຕົກ, ມັນຊິຢູ່ໃນປ່າໜ້ອຍໜຶ່ງ, ບາງທີ່ກະຢູ່ແຄມທາງ ແຕ່ທາງໄປບໍ່ມີນະ, ແຕ່ວ່າເຂົ້າໄປເລິກໆອາດຈະເຫັນ ຄິດວ່າ. ເຊິ່ງຢູ່ເມືອງນີ້ມັນກະຊິມີຄວາມເປັນເອກະລັກ ກະຄືໃນອ່າງນ້ຳຊິມີຊາກໄມ້ຫຼາຍ, ເປັນຊາກໄມ້ຕາຍ ຊີໆຂຶ້ນມານະ. ນ້ຳຕົກຄືກັນ ເວລາເຫັນ ງາມໆ ມັກ. ແລະແລ້ວກໍເຖິງຊ່ວງເວລາທີ່ລໍຄອຍ. ອອກຈາກທ່າແຂກປະມານ 2-3 ໂມງ, ພໍດີຮອດນີ້ກໍເກືອບ 5-6 ໂມງມັ້ງ, ຈື່ເວລາບໍ່ໄດ້. ແຕ່ບັນຍາກາດພໍດີ ແບບຕາເວັນກຳລັງຕົກນະ. ລົມແບບໂຄດແຮງ. ແລະກະຈຸດທີ່ເຮົາມາຢູ່ກໍແມ່ນບໍລິເວນແຄມນ້ຳ ແມ່ນທ່າຫຼັງເຂົາເຈົ້າຮ້ອງ ຢູ່ແຖວຂົວ ໜ້າຈະແມ່ນທ່າຫຼັງ ຄັນຈື່ບໍ່ຜິດ. ແລະອາກາດມື້ນີ້ກໍຖືວ່າໜາວນະ. ໂອ້ ໜາວອີ່ຫຼີ ໜາວເປັນພິເສດ ຄິດວ່າ. ຫຼັງຈາກຈັດເຕັນແລ້ວກໍພາກັນຕົກແຕ່ງສະຖານທີ່ ກໍພາກັນຈູດໄຟ ແລ້ວກໍນັ່ງພິງ ເປີດເພງ. ຢອກໆ ອາກາດພໍດີຄັກຊັ້ນດອກ. ນັ່ງມາແປັບໜຶ່ງ ແລ້ວກໍມີແຂກຮັບເຊີນພິເສດມາຢ້ຽມ. ບໍ່ຄິດວ່າໂດເຣມອນຊິຖືເປັນກຽດມາຮ່ວມນຳ ມາເຊລຟີກັບເຮົາໜ້ອຍໜຶ່ງ ເພິ່ນວ່າ. ນະ ມາເປັນແພັກຄູ່ໂດເຣມອນເຮົາ. ແຕ່ບາງທີຄັນປີນີ້ໄດ້ໄປອີກ ອາດຈະມີໂດເຣມອນຕົວນ້ອຍອອກມາກໍມີ. ແລ້ວກະຕື່ນມາກໍພໍດີ ເຈົ້າຂອງບ້ານພັກເພິ່ນໃຈດີ ເພິ່ນໃຫ້ໃຊ້ເຮືອເພິ່ນ. ທີ່ຈິງໃຊ້ໄດ້ຕັ້ງແຕ່ມື້ວານນີ້ແຫຼະ ເຂົາເຈົ້າກໍພາຍຫຼິ້ນກັນຕອນຫົວແລງ ແຕ່ບໍ່ໄດ້ຖ່າຍວິດີໂອໄວ້. ຕື່ນມາບໍ່ເຊົ້າຫຼາຍ ແຕ່ບັນຍາກາດກໍຍັງດີ ພາຍອອກມາກາງນ້ຳ ເພື່ອນັ່ງລົມກັນສອງສາມເລື່ອງກ່ຽວກັບການໃຊ້ຊີວິດຢູ່ໃນປ່າ ແລ້ວກໍເອົາຕົວລອດແບບແບກິວ. ບໍ່ຢອກ ບໍ່ຢອກ ແລ້ວກະຫາອີ່ຫຍັງເຮັດໄປເລື້ອຍໆ ບໍ່ມີຫຍັງ ຄ່ອນຂ້າງສະບາຍໆ ບັນຍາກາດແນະ ເຕັ້ນເທິງຄອຍກໍຍັງເຕັ້ນ. ໂອ້ຍ ບ່ອນຈະຢູ່ຄົນລະບ່ອນ. ເປັນເມືອງສະບາຍໆນະ ແລ້ວກະອາກາດກໍບໍ່ໄດ້ຮ້ອນ ແລ້ວກະບໍ່ໄດ້ຟ້າວຟັ່ງໄປໃສ ແລ້ວກະພໍດີກ່ອນຊິກັບກໍໄດ້ມາແວ່ອີກຟາກໜຶ່ງ. ໜ້າຈະເປັນຄ້າຍໆທ່າເຮືອເກົ່າ ຄິດວ່າມີເຮືອຈອດຢູ່ປະມານສາມລຳໃຫຍ່ໆ ແລ້ວກະເຮືອນ້ອຍອີກ. ໜ້າຈະເປັນເຮືອທ່ອງທ່ຽວ ຄິດວ່າ. ລວມໆກະໂອເຄນະ ເປັນຄ້າຍໆທ້າຍປີ ແລ້ວກະນັດໝູ່ມາເຈີກັນ ເພາະວ່າບໍ່ຄ່ອຍໄດ້ເຈີກັນ. ໄດ້ມານັ່ງຫຼິ້ນ ໄດ້ມານັ່ງລົມນຳກັນ ຖາມສາລະທຸກສຸກດິບເລັກນ້ອຍວ່າຊັ້ນຊະ. ໂອເຄ ຈົບວິດີໂອນີ້ ປິດທ້າຍກັບບັນຍາກາດແຄມນ້ຳ ທ້ອງຟ້າສີຄາມ ບັງເຂົ້າຫຼາມ ປີ້ງໄກ່ ບໍ່ຢອກ. ບາຍບາຍ.